ສະບາຍດີ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເພື່ອນໆ ທາງຊ່ອງຢູທູບ ສາຍລົມຖິ່ນເຊໂນແຊນແນວນະພີ່ນ້ອງ. ມື້ນີ້ອາກາດຮ້ອນນະພີ່ນ້ອງເນາະ ກໍເລີຍຮູ້ສຶກວ່າຢາກນ້ຳປັ່ນ ກໍເລີຍວ່າມາແວ່ຊື້ນ້ຳປັ່ນນຳນ້ອງປ້າມຸ້ຍອັນນີ້ທຸກຄົນ. ມາເບິ່ງນຳກັນວ່າສາຍລົມຊິກິນຫຍັງເນາະ ຊິມາຊື້ນ້ຳປັ່ນຫຍັງນຳນ້ອງປ້າມຸ້ຍເນາະ. ກໍຊິມາຖາມນ້ອງປ້າມຸ້ຍເລີຍວ່າມື້ນີ້ມີນ້ຳປັ່ນຫຍັງແດ່ພີ່ນ້ອງ. ແລ້ວໄປຕິດຕາມຊົມນຳກັນພີ່ນ້ອງເນາະ. ສະບາຍດີປ້າມຸ້ຍສາວລາວເດີ. ມື້ນີ້ຮ້ານນ້ຳປັ່ນຂອງເຮົາເນາະ ພຽບເລີຍ. ມີຫຍັງແດ່ມື້ນີ້ ມີຫຍັງແດ່? ມີໝາກກ້ຽງ, ລະມຸດ, ແອັບເປິ້ນ, ໝາກແຕງ, ໝາກນັດ ແລະກະແຕງໂມ. ແລະກະຈະມີປັ່ນຜົງ ແລະກະປັ່ນແບບວ່າລົດສົມເນາະ ເຊິ່ງລົດສົມຈະເປັນນ້ຳເນາະ ສ່ວນເປັນຜົງຈະອອກຫວານໆ ພີ່ນ້ອງ. ດຽວເອົາຫຍັງສັ່ງມາເລີຍ. ມື້ນີ້ອ້າຍຊິມາສັ່ງອັນນີ້ນະ ອັນຫຍັງເກາະ ໂກໂກ້ບໍ? ໂກໂກ້ ມີບໍ່ໂກໂກ້? ແມ່ນ ເອົາໂກໂກ້ ມັນຈະມີໂກໂກ້ນົມ ແລະໂກໂກ້ສົດ. ອ້າຍມັກໂກໂກ້ລົດໃດ? ແບບໃດແດ່ນະ? ນົມ ໂກນົມໄປແລ້ວ ໂກນົມ ໂຕສົດມັນຈະອອກຂົມໆກວ່າ ແລ້ວກະເຂັ້ມຂຸ້ນກວ່າ. ເອົາໂຕນົມ ເອົາໂຕນົມ ມັນຫວານເລີຍເນາະ. ເອົາບໍ່ຫວານປານໃດເດີ ເອົາທຳມະດາເດີ. ໂອເຄ ໂອເຄ ໃດຊິເປັນຫວັດຕື່ມ. ຫາກະເຊົາເປັນຫວັດເດ້ພີ່ນ້ອງເອີຍ ຫາກະເຊົາໄອເນາະ ເວົ້າງ່າຍໆເນາະ ເພາະວ່າບັນຍາກາດປ່ຽນໄປປ່ຽນມາເນາະ. ແມ່ນ ຄືຊ່ວງຍາມນີ້ຫາ ເດືອນ 11 12 ນີ້ເປັນຊ່ວງຍາມໜາວ ແຕ່ເພິ່ນຮ້ອນເນາະ. ແລ້ວກະຝົນຕົກອີກໄດ໋ ຝົນຕົກອີກ ຝົນລົງລະດູພີ່ນ້ອງເອີຍ ຊ່ວງນີ້ ດິນຟ້າອາກາດກະເລີ່ມປ່ຽນແປງ ບໍ່ຄືເກົ່າແລ້ວເນາະ. ພໍດີອອກມາເຮືອນເນາະທຸກຄົນເນາະ ອອກມາເຮືອນແລ້ວກະເລີຍກາຍມາຮ້ານນ້ອງປ້າມຸ້ຍ ຮູ້ສຶກວ່າບໍ່ໄດ້ກິນນ້ຳປັ່ນດົນແລ້ວເນາະ ກະເລີຍມາແວ່ ສົງໄສອ້າຍເພິ່ນເບິ່ງຄລິບວ່າປ້າມຸ້ຍຂາຍນ້ຳປັ່ນບໍ່ດີ ເພິ່ນກະເລີຍມາອຸດໜູນບໍ່ຈັກ ອຸດໜູນນ້ອງ ເພາະວ່າແຕ່ກ່ອນນະປ້າມຸ້ຍຂາຍດີຢູ່ໃດ໋ ແຕ່ດຽວນີ້ຫາຂາຍບໍ່ດີ ຍ້ອນວ່າເຮົາປິດຮ້ານດຸ ລູກຄ້າກະແບບວ່າເຫຼືອໃຈຫັ້ນແຫຼະ ເສຍໃຈນຳ ມາເທື່ອໃດກະບໍ່ເປີດຈັກເທື່ອ ເຂົາກະປ່ຽນຮ້ານຊື້ຕິ. ເພາະວ່າຮ້ານທຸກມື້ນີ້ມັນຫຼາຍຢູ່ແລ້ວເນາະ. ມື້ນີ້ມາຫຼິ້ນນ້ອງປ້າມຸ້ຍທຸກຄົນ. ແວ່ຖ່າຍຄລິບນຳ ໃນນາມນ້ອງນຸ່ງຫັ້ນແຫຼະພີ່ນ້ອງເນາະ ນ້ອງນຸ່ງຮັກແພງກັນ. ແມ່ນ ສາຍລົມເອງກະມີນ້ອງນຸ່ງຮັກແພງທີ່ວ່າເຮັດຊ່ອງນີ້ກະຫຼາຍເດ້ ເກືອບຊິທົ່ວເມືອງອຸທຸມພອນແລ້ວບໍ່ຈັກ. ນ້ອງອ້າຍສາຍລົມນີ້ຫຼາຍແຮງເລີຍເດີ ນ້ອງອ້າຍສາຍລົມຫຼາຍເດ້ທຸກຄົນ. ມື້ໜ້າຍັງຊິໄປຫາອີກ ນ້ອງສາວອີກຜູ້ໜຶ່ງ ເພິ່ນກະນັດຢູ່ເນາະ ໃຫ້ໄປຖ່າຍຄລິບນຳ ແບບວ່າສະໄຕແບບວ່າໄປມາຫາສູ່ກັນນະພີ່ນ້ອງ ແບບຄົນທີ່ເຮັດຄລິບນຳກັນຫັ້ນນະເນາະ. ຕອນນີ້ກຳລັງຖ້ານ້ອງປ້າມຸ້ຍປັ່ນນ້ຳປັ່ນໂກໂກ້ໃຫ້ຢູ່ພີ່ນ້ອງ ເອົາໂກໂກ້ນີ້ນະທຸກຄົນເນາະ ມາລຸ້ນກັນວ່າຊິກິນເບິດບໍ່. ເອົາຈອກ 10,000 ພີ່ນ້ອງ ກັບ 6,000 ຊິມີຈອກ 15 ກັບຈອກ 10 ເນາະ ຈອກ 10 ຈອກນ້ອຍເອົາ ຈອກໃຫຍ່ນີ້ກິນບໍ່ໝົດເດ້ທຸກຄົນເນາະ. ຖ່າຍຄລິບນຳຄົນດັງຢູ່ທຸກຄົນນີ້ເນາະ ນ້ອງປ້າມຸ້ຍເປັນຄົນດັງເລີຍທຸກຄົນ. ຈອກນ້ອຍ ມາລຸ້ນນຳກັນພີ່ນ້ອງ. ມັກທໍ່ສີຫຍັງ? ສີຫຍັງກະໄດ້ ສີຫຍັງກະໄດ້ນ້ອງເອີຍ ສີບົວ. ເອົາ ຈັກວ່າມີຄວາມຮັກ ຊ່ວງນີ້ບໍ່ເຫັນມາຫານ້ອງດຸ. ແມ່ນ ເອົາທໍ່ສີບົວໃຫ້. ນີ້ທຸກຄົນ ໄດ້ມາແລ້ວ ທີ່ປັ່ນໂກໂກ້ນະທຸກຄົນເນາະ ມາຊິມກັນວ່າຈະແຊບບໍ່ເນາະພີ່ນ້ອງ. ເທົ່າໃດກໍເຈົ້າ ເທົ່າໃດກໍ 10,000 10,000 ພີ່ນ້ອງເນາະ. 10,000 ກີບ ໂກໂກ້ ເປັນເງິນບາດເທົ່າໃດ ເງິນບາດ? 10 ບາດເອງ. 10 ບາດເນາະ. ແມ່ນ ເນາະ. ອ້າຍກໍບໍ່ຄ່ອຍໄດ້ໃຊ້ເງິນບາດ ບໍ່ຮູ້ຈັກປານໃດ. ເຈົ້າມີແຕ່ບາດມີບາດ ມີແຕ່ບາດມີບາດບໍ່ມີ. ຢ້ານແມ່ນແລ້ວແຫຼະ. ແຊບມາກທຸກຄົນ ຝີມືໄມ່ຕົກເລີຍ ນ້ອງປ້າມຸ້ຍເນີ້ຍ. ຕົວະນ້ອງບໍ່ຈັກ ມີແຕ່ວ່າແຊບ. ແຊບຫຼາຍ ແຊບຫຼາຍນ້ອງເອີຍ. ໄດ້ຝາກຮ້ານແດ່ນ້ອງ ຝາກຮ້ານແດ່. ຈັ່ງ ໃດປ້າມຸ້ຍກໍຝາກຮ້ານນ້ຳປັ່ນນ້ອຍໆນີ້ເດີ ເພາະວ່າຊ່ວງນີ້ກຳລັງເກັບເງິນ ຊິລົງທຶນແບບວ່າເປັນຫູເປັນຕາ ເປັນຕາຕ້ອງຕາຕ້ອງໃຈ ແບບວ່າກາຍມາແລ້ວຈັບອົກຈັບໃຈ ກໍຄືຕອນນີ້ເກັບເງິນຊື້ໝາກໄມ້ດອງເນາະພີ່ນ້ອງ. ເພາະວ່າແຕ່ກ່ອນເຮົາເຄີຍຂາຍແຕ່ໝາກໄມ້ດອງ ຄ່ອນຂ້າງລາຄາຂຶ້ນສູງ ເພາະວ່າມັນເປັນໝາກໄມ້ນຳເຂົ້າເນາະ ປ້າມຸ້ຍກໍເລີຍໄດ້ຢຸດກ່ອນແຫຼະ. ກໍເລີຍຢາກຄິດມາຂາຍອີກເນາະ ເພາະວ່າມັກໃນອາຊີບໃນການຂາຍໝາກໄມ້ ເພາະວ່າເປັນຄົນມັກເຮັດແຈ່ວ ມັກເຮັດຂອງກິນແຫຼະ ເຫັນລູກຄ້າມາຊື້ຕິດໃຈແລ້ວກໍເລີຍດີໃຈຫັ້ນນະ. ແຕ່ກໍເປັນກຳລັງໃຈສູ້ໃຫ້ປ້າມຸ້ຍນີ້ເດີ ແລະ ຝາກຮ້ານນ້ຳປັ່ນ ແລະ ກໍຝາກຊ່ອງປ້າມຸ້ຍສາວລາວນຳ. ຝາກໃຫ້ເດີທຸກຄົນເດີ. ໂດຍ. ຕອນນີ້ນ້ອງປ້າມຸ້ຍກຳລັງເກັບເງິນເພື່ອຈະປັບປຸງຮ້ານເນາະທຸກຄົນເນາະ. ແມ່ນ. ຈັ່ງໃດກໍເປັນກຳລັງໃຈໃຫ້ນ້ອງແດ່ເນາະ. ສ່ວນອ້າຍໄຊລົມເອງກໍມາຖ່າຍຄລິບນຳມື້ນີ້ພີ່ນ້ອງ ບໍ່ໄດ້ແວ່ຫານ້ອງດົນເຕີບແລ້ວ. ກາຍໄປກາຍມາຢູ່ແຖວນີ້ແຫຼະພີ່ນ້ອງ ໃນຫົນທາງນີ້ ເມືອບ້ານໄຊລົມ ອ້າຍໄຊລົມກໍໄດ້ ມານີ້ແຫຼະ. ກາຍມາມື້ນີ້ເລີຍມາແວ່ຫຼິ້ນນຳນ້ອງນິດໜຶ່ງ ກໍເລີຍວ່າ ແລ້ວມື້ໜ້າຊິໄປຫຼິ້ນນຳນ້ອງບຸບຜາອີກພີ່ນ້ອງ ນ້ອງບຸບຜາ ແລ້ວກະສອງສາວເຊໂນເນາະ ສອງສາວລາວເຊໂນນະພີ່ນ້ອງ ຢູທູບເບີຂອງເຊໂນແຫຼະ. ແລ້ວກໍມີອີກຫຼາຍໆຄົນນະພີ່ນ້ອງ ທີ່ວ່າໄຊລົມເປັນຄົນ ບໍ່ແມ່ນເປັນຄົນ ເປັນ ມີໝູ່ເປັນຢູທູບເບີນຳກັນນະພີ່ນ້ອງ. ນ້ອງປ້າມຸ້ຍນີ້ກໍເປັນໝູ່ທີ່ເຮັດແນະນຳ ແມ່ນ ເຮັດຊ່ອງແບບ ເຮັດຊ່ອງ ເຮັດຢູທູບເບີນຳກັນນະພີ່ນ້ອງເນາະ. ກໍເລີຍວ່າຢາກໄປມາຫາສູ່ກັນໃນນັ້ນ ໃນນາມແບບນັ້ນນະພີ່ນ້ອງເນາະ ປະມານນັ້ນທຸກຄົນ. ໄປກິນນ້ຳປັ່ນກັບນ້ອງປ້າມຸ້ຍ ເພາະວ່າຢູ່ທາງນອກມັນຮ້ອນເນາະ. ແມ່ນ. ເທິງຮ້ອນ ແລ້ວກໍເທິງ ເພາະວ່າຊ່ວງນີ້ລົດເພິ່ນກຳລັງທ່ຽວຫຼາຍ ເພາະວ່າລົດມາຈາກປະເທດໄທເນາະ ເພິ່ນມີແຕ່ລົດ 10 ລໍ້ນີ້ພີ່ນ້ອງ. ແມ່ນ. ແລ້ວກະນ້ອງໆນັກຮຽນກຳລັງເລີກໂຮງຮຽນ ລົດຫຼາຍ ນັ່ງຢູ່ນອກນີ້ອາດຈະວົນເນາະ. ແມ່ນແຫຼະ ຊິວົນ ແລ້ວຊິສຽງລົບກວນໜ້ອຍໜຶ່ງ. ກິນໝາກບົວເດີ. ສຳລັບໄປຖ່າຍຄລິບພີ່ນ້ອງເອີຍ ບໍ່ມີໝູ່ ກໍເລີຍອາໄສແຕ່ນ້ອງປ້າມຸ້ຍນີ້ແຫຼະ ໄດ້ຖ່າຍຄລິບທີ່ວ່າອັນນັ້ນແດ່ນະພີ່ນ້ອງເນາະ ຄົນທີ່ວ່າເຂົ້າໃຈກັນວ່າງ່າຍຊະ ຫົວອົກດຽວກັນ. ແລ້ວກໍຍັງຊິມີອີກຫຼາຍຄົນຢູ່ເດີພີ່ນ້ອງນະ ຕອນນີ້ກະສຳລັບໄຊລົມເອງກໍມີນ້ອງໆຫຼາຍໆຄົນເພິ່ນກໍທັກມາຢູ່ແລ້ວເນາະ ຢາກຂໍຄຳປຶກສາສຳລັບເຮັດຊ່ອງຢູທູບ. ແມ່ນ. ໂດຍສະເພາະອ້າຍນ້ອງທີ່ວ່າຢູ່ເມືອງເຊໂນແຫຼະພີ່ນ້ອງ ມັນໄປຫາກັນງ່າຍ ແຕ່ວ່າທາງອື່ນກະໃຫ້ຄຳປຶກສາໄດ້ແບບເລັກໆນ້ອຍ ໆ ຈະໃຫ້ໄດ້ທາງໂທລະສັບເນາະ. ແມ່ນ ແຕ່ວ່າເຮົາກໍຢູ່ໃນ ກໍມາຫາກັນວັນນີ້ແຫຼະພີ່ນ້ອງ ມີບັນຫາຫຍັງກ່ຽວກັບຢູທູບກໍຖາມກັນໄດ້. ໄຊລົມເອງກໍໃນນາມຄົນທີ່ເຮັດກ່ອນ ກໍສາມາດໃຫ້ຄຳປຶກສາໄດ້ເລັກໆນ້ອຍໆເນາະ. ໂດຍສະເພາະນ້ອງປ້າມຸ້ຍນີ້ຄືກັນນະ ຕອນນີ້ກໍກຳລັງຊິສຳເລັດແລ້ວເດ້ເພິ່ນ ພີ່ນ້ອງເນາະ ຊ່ອງເພິ່ນເນາະ ກຳລັງຖ້າພິນ ໄດ້ພິນແລ້ວກໍຖືວ່າສົມບູນ ເນາະ. ແມ່ນບໍ່? ສົມບູນເນາະ. ແມ່ນ. ຕອນນີ້ອ້າຍໄປຈອບໃຫ້ມື້ເຊົ້ານີ້ ໄປຈອບຢູ່ໄປສະນີເມືອງເນາະ ສຳລັບພິນຂອງນ້ອງປ້າມຸ້ຍ ເພາະວ່າໄດ້ຍິນຂ່າວວ່າພິນມາພີ່ນ້ອງ ແຕ່ວ່າກໍຍັງບໍ່ເຫັນພີ່ນ້ອງ. ບໍ່ແມ່ນບໍ່ເຫັນພິນເດ້ພີ່ນ້ອງ ບໍ່ເຫັນພະນັກງານເນາະ ພະນັກງານກໍປິດຫ້ອງການມື້ເຊົ້ານີ້ ໄປຈອບ ຟັງເບິ່ງອີກ ມື້ອື່ນຊິໄປຈອບອີກເນາະ. ຄັນວ່າຈອບໃນພາຍໃນອາທິດນີ້ບໍ່ເຫັນເນາະ ແລ້ວຊິຂັບໄປເບິ່ງຢູ່ສະຫວັນໃຫ້ນ້ອງເນາະ. ອັນທີ່ຈິງກໍມີໝູ່ໄປຢູ່ສະຫວັນນະ ແຕ່ໄປທ່ຽວມາເດ້ພີ່ນ້ອງ ແຕ່ເຂົາເບິ່ງບໍ່ເປັນເນາະ ເຂົາບໍ່ຮູ້ຈັກຫັ້ນນະ ໝູ່ຄູ່ກໍໄດ້ ແຕ່ຈຳເປັນຊິໄດ້ເຂົ້າໄປເອງ ທີ່ຊິມາພຸ້ນແຫຼະ. ຟັງເບິ່ງທີ່ນີ້ກ່ອນ ທີ່ນີ້ໄປຈອບບໍ່ເຫັນພະນັກງານເນາະ ແລ້ວຈັ່ງຊິ ຍົກໂປ້ໃຫ້ອ້າຍ ໃນນ້ຳໃຈເພິ່ນອີ່ຫຼີພີ່ນ້ອງ ແລ້ວຈັ່ງຊິໄປຈອບໃຫ້ຢູ່ສະຫວັນເລີຍເນາະ ພີ່ນ້ອງເນາະ ປະມານນັ້ນ. ໝູ່ກໍມີຢູ່ໄປສະຫວັນ ກໍໃຊ້ເຂົາ ເຂົາບອກເຂົາບໍ່ຮູ້ພີ່ນ້ອງເອີຍ ໝູ່ທີ່ວ່າເຂົາໄປວຽກຢູ່ໄປສະນີແຂວງຫັ້ນນະພີ່ນ້ອງ. ສຳລັບສາຍລົມເອງກະບອກຢູ່ ແຕ່ວ່າເຂົາບໍ່ຮູ້ ບໍ່ກ້າເຮັດ ບໍ່ກ້າໄປເອົາຊີ້ນະ ກໍເລີຍວ່າຟັງທີ່ຊິມາເນາະ ຊິຈອບພິນໃຫ້ນ້ອງ ແລ້ວຊິປ້ອນບັນຊີທະນາຄານນ້ອງໃຫ້ກັບລາຍເຊັນນະ ກໍຖືວ່າສົມບູນ ຊ່ອງຂອງນ້ອງປ້າມຸ້ຍນະພີ່ນ້ອງເນາະ ປະມານນັ້ນ. ແລ້ວກໍຍັງມີອີກຊ່ອງເນາະ ຂອງໝູ່ ໂດຍສະເພາະຊ່ອງອາໄທພີ່ນ້ອງ ອາໄທ Channel ເປັນໝູ່ຂອງສາຍລົມເອງແຫຼະ. ຕົວນີ້ກໍຜ່ານກົດຫຍັງຮຽບຮ້ອຍແລ້ວ ມື້ວານຊືນນີ້ກໍປ້ອນເສຍພາສີເນາະ ປ້ອນອັນຫຍັງ ເສຍພາສີ 5% ໃຫ້ກັບອາໄທ ສົ່ງບັດປະຈຳໂຕໃຫ້ກັບຢູທູບສຳເລັດ. ຕົວນີ້ອາໄທກໍກຳລັງຂໍພິນຄືກັນ ຖ້າພິນຄືກັນ ສອງຊ່ອງເນາະ ທີ່ວ່າຮັກແພງກັນ ທີ່ວ່າເຮັດ ບໍ່ຍັງບໍ່ສຳເລັດ 90% ປະມານນີ້ທຸກຄົນເນາະ. ເນາະ. ຖ້າໄດ້ພິນພຸ້ນລະຈຶ່ງຊິໄດ້ເຕັມເນາະ. ໄດ້ພິນຄົບ 100% ທຸກຄົນ. ນ້ອງປົບມືນີ້ກະ ນ້ອງສາວທີ່ວ່າເປັນຢູທູບເບີນຳກັນ ຮັກແພງແບ່ງປັນກັນແຫຼະພີ່ນ້ອງເອີຍເນາະ. ໄປມາຫາສູ່ກັນກໍແບບນີ້ ກໍບໍ່ມີຫຍັງຫຼາຍ ແບບນ້ອງນຸ່ງຮັກແພງເນາະ. ຈັ່ງໃດກໍຝາກເຖິງພີ່ນ້ອງ FC ທີ່ເຂົ້າມາຕິດຕາມຊ່ອງສາຍລົມຖິ່ນເຊໂນ ຈັ່ງໃດກໍໄດ້ ກໍ FC ທັງນ້ອງ ຢ່າລືມພີ່ນ້ອງ ໂດຍ ເປັນກຳລັງໃຈໃຫ້ສອງຢູທູບເບີຈາກເມືອງເຊໂນນີ້ເນາະ ທັງສາຍລົມຖິ່ນເຊໂນ ແລ້ວກໍປ້າມຸ້ຍຊາວລາວ ແລ້ວກໍຊ່ອງອື່ນໆອີກເນາະ ທີ່ວ່າສາຍລົມຖ່າຍນຳ ມີປ້າມຸ້ຍ ມີອາໄທ ມີບຸບຜາເນາະ ບຸບຜາ ຊ່ອງຊາວລາວເຊໂນຮານເນາະ ແລ້ວກໍຊ່ອງອົງເນາະ ຫຼາຍໆຊ່ອງ ໝູ່ຄູ່ນ້ອງນຸ່ງເນາະ ໄປເລື້ອຍໆ ສຳເລັດໄປ ມາສ້າງຄວາມສຳເລັດໄປດ້ວຍກັນ. ຢາກມີທີມງານສຳລັບສາຍລົມເອງເນາະ ຍັງບໍ່ມີໝູ່ເນາະ ມັນບໍ່ມີໝູ່ເຮັດຄລິບເຮັດຫຍັງນຳກັນຫັ້ນນະນ້ອງເນາະ ແມ່ນບໍ່? ຢູ່ເຊໂນເຮົາກໍເລີ່ມຫຼາຍຂຶ້ນແລ້ວເນາະ. ແມ່ນ ເລີ່ມຫຼາຍຂຶ້ນແລ້ວ ກໍຢາກມີໝູ່ ໄດ້ເຈີກັນຊີ້ນະພີ່ນ້ອງເນາະ ມັນກໍຄັກຢ່າງໜຶ່ງ. ແມ່ນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຊິໄດ້ຈົບແລ້ວ ມາເວົ້າຢ່າງດຽວເລີຍວັນນີ້ເນາະ ນ້ອງປົບມືເນາະ. ໂດຍ. ອີ່ມລຽບຮ້ອຍ ກິນບໍ່ຫຼາຍດອກ ໂຕນ້ອຍໆໜຶ່ງ. ຈັ່ງໃດກໍສຳລັບຄລິບນີ້ກໍຊິໄດ້ຈົບພຽງເທົ່ານີ້ເນາະ. ຂອບອົກຂອບໃຈທຸກໆການຕິດຕາມຮັບຊົມຂອງພີ່ນ້ອງເບິດທຸກຜູ້ທຸກຄົນ ທາງຊ່ອງຢູທູບສາຍລົມຖິ່ນເຊໂນ Channel ເນາະ ພີ່ນ້ອງເນາະ. ນ້ອງປ້າມຸ້ຍເດ້ ມີຫຍັງວ່າແດ່? ມີແຕ່ຝາກຊ່ອງປ້າມຸ້ຍຊາວລາວນີ້ເດີທຸກຄົນ. ມີແຕ່ອ້າຍເວົ້າຫຼາຍຜູ້ດຽວ. ຈັ່ງໃດກໍພົບກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ຊິຈົບກ່ອນເນາະ. ສະບາຍດີ ບາຍບາຍ.